ສະບາຍດີ ສະຫວັດດີພີ່ນ້ອງໝົດສູ່ຄູ່ສູ່ຄົນ ທາງພາຍໃນ ແລະກະຕ່າງປະເທດ ກະຍິນດີຕ້ອນຮັບເຂົ້າສູ່ຊ່ອງບົວເງິນບ່າວລາວເນາະ. ກະຄລິບນີ້ກະເປັນອີກຄລິບໜຶ່ງເນາະ ທີ່ຊິມາຖ່າຍຄລິບກ່ຽວກັບລົດໄຖນາເດີນຕາມເນາະ. ຄາວນີ້ຈະບໍ່ແມ່ນລົດມືໜຶ່ງພີ່ນ້ອງ ເປັນລົດມືສອງທີ່ມີຄົນໄປເອົາຈາກຝັ່ງໄທ ແລະຂ້າມມາຂາຍເປັນລົດມືສອງທາງຝັ່ງລາວເນາະ. ເພາະວ່າກະຄືທີ່ພີ່ນ້ອງຮູ້ຫຼາຍໆຄົນແຫຼະ ພີ່ນ້ອງຝັ່ງໄທກະ ເພາະວ່າດຽວນີ້ ຍຸກນີ້ ປັດຈຸບັນນີ້ ທາງຝັ່ງພຸ້ນເພິ່ນຈະບໍ່ໃຊ້ເນາະ ບໍ່ຄ່ອຍໄດ້ໃຊ້ລົດໄຖນາເດີນຕາມ ເຫັນຫຼາຍທ່ານຫຼາຍຄົນຢູ່ຄອມເມັນມາ ເພາະວ່າຍຸກນີ້ມັນປ່ຽນໄປ ແລະກະສະບາຍຂຶ້ນກວ່າເກົ່າ ຫຼາຍຄົນກະຊື້ຫາເອົາລົດຄູໂບຕ້າ ນັ່ງຂັບເອົາເນາະ ບໍ່ໄດ້ເດີນຕາມ ຫຼືວ່າບໍ່ໄດ້ຍ່າງນຳ ຄືກັບທາງບ້ານເຮົາພີ່ນ້ອງເນາະ. ກະມື້ນີ້ຊິມາຣີວິວຄູໂບຕ້າ ET95 ພີ່ນ້ອງ ຄູໂບຕ້າ ET95 ເປັນເຄື່ອງມືສອງທີ່ເພິ່ນນຳມາແຕ່ໄທເນາະ ບົວເງິນໄດ້ຊື້ມາ ເຫັນ FC ຫຼາຍຄົນຫຼາຍທ່ານກະມີຄຳຄິດຄຳເຫັນ ແລະກະຄຳຖາມມາຫຼາຍໆທ່ານຢູ່ພີ່ນ້ອງ ວ່າເປັນຈັ່ງໃດ ລົດທີ່ບົວເງິນຊື້ໄປຍັງໃຊ້ງານໄດ້ປົກກະຕິບໍ່ ສະພາບຕອນນີ້ເປັນແນວໃດເນາະ. ເພາະວ່າຢູ່ຝັ່ງໄທນະຫຼາຍສຸດເນາະ ເຫັນ FC ຫຼາຍຄົນຫຼາຍທ່ານວ່າຖ້າບົວເງິນນະ ຖ້າມີໂອກາດໃຫ້ບົວເງິນນະຂ້າມໄປເອົາລົດຢູ່ທາງຝັ່ງໄທ ເພາະວ່າລົດຢູ່ຝັ່ງນັ້ນຈະຫຼາຍເນາະ ເປັນລົດມືສອງ ແຕ່ລາຄາຈະຖືກ ລາຄາຖືກຢູ່ຝັ່ງພຸ້ນ ແຕ່ວ່າທາງຝັ່ງລາວເຮົາລາຄາຈະແພງ ໜ້າຈະເປັນນຳຈາກອີ່ຫຍັງ ການນຳເຂົ້າບໍ ເພາະວ່າການນຳເຂົ້ານີ້ເພິ່ນກະໄດ້ເສຍພາສີຫຍັງຕ່າງໆ ແລ້ວກະສອງ ແລ້ວເພິ່ນຈະກິນກຳໄລງາມເນາະ. ລົດກະສະພາບນີ້ກະ ໂອ້ ລົດບົວເງິນ ແຕ່ກ່ອນນະເຂົາລົງສີໃໝ່ໆເນາະ ເຂົາເອົາມາ ຂ້າມມາແຕ່ໄທ ເຂົາລົງສີໃໝ່ກະຄືວ່າຍັງງາມ ໃໝ່ຍັງງາມ ແຕ່ວ່າມາໃຊ້ງານດົນໆໄປກະສີມັນຫຼອກແລ້ວ ບັດນີ້ຍັງແຕ່ຂີ້ໝ້ຽງເດ້ບັດນີ້. ຊິມາຣີວິວວ່າໃຊ້ງານຍັງດີບໍ່ ໃຊ້ໄດ້ປົກກະຕິບໍ່ເນາະ. ບົວເງິນຊື້ມາກະ ຊ່ວງນັ້ນກະເລີຍວ່າອະທິບາຍບໍ່ລະອຽດປານໃດ ແຕ່ວ່າມື້ນີ້ກະຊິອະທິບາຍໃຫ້ລະອຽດຕື່ມໃຫ້ທຸກທ່ານໄດ້ເບິ່ງ ແລ້ວກະມີອີ່ຫຍັງທີ່ບົວເງິນໄດ້ສ້ອມແລ້ວ ແລະກະບໍ່ທັນໄດ້ສ້ອມ ກະມາເບິ່ງນຳກັນໃນຄລິບນີ້ພີ່ນ້ອງເນາະ. ເອົາ ຈັບກ້ອງໃຫ້ນຳແດ່ເນາະ ລົງມາຕິເຈົ້າ. ທາງນີ້ບໍ່ຈັກເຈົ້າຢູ່ນີ້ ກ້ອງມັນຊິຊັດເຈນແດ່. ອັນນີ້ກະຊ່ວງເຮົາຊື້ທຳອິດນີ້ ມັນບໍ່ທັນລອກໄດ໋ ສີມັນເນາະ ສີມັນບໍ່ທັນລອກ ສີມັນຍັງແບບວ່າຄືງາມເດ້ເນາະ. ເກຍນີ້ຈະເປັນສີຕອນທຳອິດເນາະ ຕອນແລກໆນີ້ ຈະຖອຍອອກອີກຈັກໜ່ອຍ ມັນໝໍ້ໂພດ ບໍ່ເຫັນ. ພີ້ໄດ໋ ເກຍມັນຢູ່ນີ້ ເຫັນບໍ່? ຕອນແລກໆນີ້ ເກຍນີ້ມັນຈະເປັນສີແດງ ເກຍມັນຈະເປັນສີແດງ. ເບິ່ງໃກ້ໆນີ້ມັນ ອັນນີ້ ລະທີ່ອັນນີ້ເຮົາຊິໄດ້ເຊັກໃໝ່ຫຼາຍພໍສົມຄວນໄດ໋. ນີ້ມັນຫຼອກມັນຫຍັງນີ້ ມັນຜຸອອກ. ເຂົາໄປເອົາມາແລ້ວ ເຂົາບໍ່ໄດ້ເຮັດສີ. ມັນຜຸອອກ ເພາະວ່າເຂົາຊື້ມາ ຖອຍອອກອີກຈັກໜ່ອຍ ເຂົາຊື້ມາແບບວ່າ ເຂົາເຮັດເພື່ອໃຫ້ມັນງາມ ພໍໄດ້ຂາຍ. ເຂົາບໍ່ໄດ້ເຊັກສີໃຫ້ມັນລະອຽດ ໃຫ້ມັນງາມເນາະ. ບັດນີ້ເຮົາຊື້ມາດົນໆໄປແລ້ວ ຕາກແດດຕາກຝົນແບບນີ້ ມັນຜຸອອກເນາະ. ມັນຜຸອອກ ເຮົາທຸບຈັ່ງຊີ້ມັນກໍແຕກ. ສີ ອັນນີ້ເຮົາເບິ່ງຄັກແລ້ວ ເຮົາຕ້ອງໄດ້ຂັດ ມັນສະໜິມມັນຂຶ້ນຫຼາຍ. ບາງຄົນກໍຊື້ໄດ້ງາມ ແຕ່ວ່າບາງຄົນກໍຊື້ໄດ້ ບໍ່ງາມ ເຮົາກະຊິປະມານນີ້. ອັນນີ້ແມ່ນກະໄດ້ຈອດແປງເບິດ. ດຽວຊິໃຫ້ເບິ່ງ. ອັນນີ້ມັນເປັນສີທີ່ມັນແຕກອອກມາເນາະ ມັນສະໜິມ ເຂົາແບບວ່າບໍ່ອະນາໄມນະ. ແມ່ນຢູ່ວ່າໄປເອົາຢູ່ທາງພຸ້ນ ແຕ່ວ່າເຂົາເອົາມາບ້ານເຂົາບໍ່ອະນາໄມ ເຂົາຂີ້ກຽດ ຫຼືວ່າຂີ້ຄ້ານຫັ້ນແຫຼະ. ເຂົາພົ່ນສີລົງເລີຍ. ນີ້ ເປັນກ້ອນເປັນກ້ອນນະ ມັນເປັນເມັດເປັນດິນນີ້ເນາະ. ນີ້ຂີ້ດິນເດ້ນີ້. ນີ້ບໍ່ເງິນແມ່ນ ບໍ່ເງິນໄດ້ຈອດ ໂຕນີ້ເຮົາໄດ້ຈອດໃໝ່ ໄປເຊື່ອມໃໝ່ ເຊື່ອມເຫຼັກ. ອັນນີ້ກໍຄືກັນເນາະ ເຊື່ອມທຸກຈຸດເລີຍ ອັນທີ່ເປັນໝ່ອງມັນຄຶ່ງ ມັນອັນນີ້ ອັນນີ້ກໍຄືກັນເນາະ. ກະຕອນແລກນີ້ກະ ມັນຈະເປັນເກຍ ໂຄງເກຍສີແດງເບິດເລີຍນະ. ແຕ່ວ່າເຂົານຳມາຂາຍ ແລະ ເຂົາລົງສີໃສ່ ນີ້ ເຮົາເບິ່ງເຫັນ ອັນນີ້ມັນແຕກສີ ມັນ ເຂົາລົງໃໝ່ແລ້ວມັນເປັນ ເຂົາລົງສີຟ້າເນາະ ເອົາສີຟ້າມາພົ່ນ ແລ້ວມັນແຕກ ແລ້ວກໍມັນຍັງເຫຼືອແຕ່ສີແດງ. ເປັນສີແດງເບິດເລີຍ ເບິດໂຄງເລີຍ. ກໍເອົາຕິດສະຕິກເກີໃໝ່ ໂຄງນີ້ກໍແດງເບິດເນາະ ອັນນີ້ລວມເຖິງອັນນີ້ ແຕ່ວ່າເຂົາເຮັດສີໃໝ່ ເບິ່ງລະອຽດບໍ່ ກໍຊິປະມານນີ້ ຕອນຊື້ມາ. ອັນນີ້ຊື້ມານີ້ ໂຕນີ້ກໍບໍ່ທັນໄດ້ປ່ຽນເນາະ ແມ່ນມັນຕິດມານຳລົດເລີຍ. ແລ້ວກະຄໍລາກນີ້ກະບໍ່ທັນໄດ້ປ່ຽນ ຄໍລາກນີ້ຍັງໂຕເກົ່າ ຍັງແຕ່ຊື້ມາຕອນນັ້ນນັ້ນແຫຼະ ຍັງເປັນໂຕເກົ່າ. ສ່ວນມັອກນີ້ມັນ ຫຼືວ່າຮາງສາລີມັນນີ້ແມ່ນບໍ່ເງິນເຮັດເອງ ເຮັດໃໝ່. ແຕ່ວ່າອັນນີ້ທາງໃນນີ້ກະຊິຢ່າງທີ່ທຸກຄົນໄດ້ເຫັນ ມັນເກົ່າ ມັນແຕກ ມັນເກົ່າ ມັນແຕກທຸກສ່ວນ. ແຕ່ວ່າ ຢູ່ລາວຂາຍແພງບໍ່? ກະຂາຍແພງພໍສົມຄວນນະ ນີ້ 23 ລ້ານກີບ ຊື້ມາ. ແລ້ວກະສັງອັນນີ້ກະແຕກເນາະ ແຕກ ຊື້ມານີ້ ບໍ່ເງິນນະ ຊື້ຄັນນີ້ນີ້ແມ່ນບໍ່ຄຸ້ມ ບໍ່ຄຸ້ມປານໃດ ເພາະວ່າມັນແຕກຫຼາຍ. ບໍ່ເງິນໄດ້ສ້ອມໄດ້ແປງນີ້ກະເບິດຫຼາຍເຕີບ. ໂຕນີ້ນີ້ມັນແຕກຮອດທາງໃນ ແຕກຮອດຂ້າງໃນ ແລະກະຢາງນອກ ຢາງນອກອັນນີ້ມັນກະແມ່ນໄດ້ເອົາມານຳລົດເລີຍ. ນ້ຳມັນເກຍເຮົາກະໄດ້ປ່ຽນໃໝ່ ແລະກະສ່ວນສຳຄັນພາຍໃນມັນກະລູກສູບກັບປອກສູບແມ່ນເຮົາໄດ້ປ່ຽນໃໝ່ ໄດ້ໃສ່ໃໝ່. ແລະກະສ່ວນລູກປືນ ລູກປືນກະວ່າຊິປ່ຽນຢູ່ ແຕ່ວ່າບໍ່ທັນໄດ້ປ່ຽນເນາະ. ກະວ່າຊິປ່ຽນຢູ່ ແຕ່ບໍ່ທັນໄດ້ປ່ຽນ. ອັນນີ້ກະຢາກອອກແດ່ແຫຼະ ມັນຢາກອອກແດ່. ອັນນີ້ກະຕັ້ງແຕ່ມັນອັນນັ້ນກະເລີຍບໍ່ທັນໄດ້ໃສ່ ຍັງຕີງອກໆແງກໆຢູ່. ກະສະພາບມັນກະປະມານນີ້ ການໃຊ້ງານຂອງມັນ. ຖາມວ່າຍັງໃຊ້ງານໄດ້ປົກກະຕິບໍ່? ກະຍັງໃຊ້ໄດ້ປົກກະຕິຢູ່ຊ່ວງນີ້. ແຕ່ວ່າຫຼັງຈາກຊື້ມາ ບໍ່ເງິນຂັບແກ່ເຂົ້າ ແກ່ເຂົ້າມາແຕ່ນາມາບ້ານ ພໍດີມັນປີນ ມັນພິກຂວ້ຳເນາະ. ລໍ້ນີ້ມັນຊີ້ຟ້າເລີຍເບິດສອງຂ້າງ. ສາເຫດກໍຄື ໜ້າຈະບໍ່ໄດ້ໃສ່ຂໍ້ຕໍ່ ແບບວ່າຄັນແຖນາເຮົາມັນສູງ ກໍເລີຍວ່າມັນພິກຂວ້ຳສອງເທື່ອ ເຮັດໃຫ້ກິບຄັດຫົວໂມລີນ້ອຍ ຫົວໂມລີນ້ອຍເບື້ອງນີ້ຫຼຸດອອກ. ສ່ວນເບກ ຝາເບກນີ້ຕັ້ງແຕ່ພຸ້ນແຫຼະ ຊື້ມາບໍ່ທັນໄດ້ປ່ຽນ. ຖາມວ່າໃຊ້ງານຍັງໄດ້ປົກກະຕິພີ່ນ້ອງ ແຕ່ວ່າກະບໍ່ແນ່ໃຈປານໃດວ່າມັນຊິໃຊ້ໄດ້ດົນສ່ຳໃດ ເພາະວ່າຕັ້ງແຕ່ຊື້ມານີ້ ບໍ່ເງິນກະໄດ້ສ້ອມກະຫຼາຍຈຸດຫຼາຍບ່ອນຢູ່. ຫຼັກໆສຸດກະຄືເຄື່ອງໃນມັນນີ້ແຫຼະ ກະຄືບໍ່ເງິນໄດ້ສ້ອມປອກສູບກັບລູກສູບ ແມ່ນລາຄາຕອນນັ້ນນະ ຂອງຄູໂບຕ້າ ET95 ກະ 2 ລ້ານ 2,100,000 ເນາະ ສະເພາະປອກສູບນະ ສະເພາະປອກສູບກັບລູກສູບໜຶ່ງຊຸດ ກະຖືກ 2,100,000 ກີບ ກະປະມານ 4,000 ກວ່າບາດ ປະມານນັ້ນ. ແຕ່ວ່າກະມີຫຼາຍຢ່າງທີ່ບ່າວເງິນມາແປງມາສ້ອມໃນຕອນນັ້ນເນາະ. ສ່ວນເລື່ອງນັອດແນັດນີ້ແມ່ນເຮົາບໍ່ເວົ້າ ແຕ່ວ່າເລື່ອງນ້ຳມັນກອກ ນ້ຳມັນເຄື່ອງອີ່ຫຍັງຕ່າງໆ ມາຈອດມາແປງນີ້ຫຼາຍບ່ອນເນາະ. ແລ້ວເຮົາໄດ້ຫຍັງແດ່? ຕອນຊື້ມານີ້ກໍໄດ້ສັງໂຕນີ້ ໂຕນີ້ເຮົາມັນໃສ່ບໍ່ໄດ້ ໂຕນີ້ໃສ່ກັບເຜົາຫຼັງ ໃສ່ກັບເຜົາຫຼັງມັນບໍ່ຖືກກັນເນາະ ໃສ່ກັບເຜົາຫຼັງມັນບໍ່ຖືກກັນ ກໍເລີຍວ່າໄດ້ໄປຊື້ສັງໂຕໃໝ່ເນາະ ແລ້ວກໍໄດ້ລໍ້ເຫຼັກ ຕີນເຫຼັກມາຄູ່ໜຶ່ງ. ຕີນເຫຼັກນີ້ແມ່ນຍັງໃສ່ໄດ້ດີ ຍັງບໍ່ທັນມີໂຕຈອດ ບໍ່ທັນມີໂຕຫັກເນາະ ແຕ່ວ່າໂຕນີ້ແມ່ນໄດ້ຖິ້ມ ໃຊ້ງານບໍ່ໄດ້. ຖ້າວ່າຊື້ມານີ້ ເປັນຫຍັງ FC ບາງຄົນກໍຊິວ່າ ເປັນຫຍັງບ່າວເງິນບໍ່ໄປເລືອກເບິ່ງຢູ່ຮ້ານຂາຍລົດ ຄືຢູ່ອັດຕະປືເຮົານີ້ມັນຈະມີສ່ວນນ້ອຍ ມີສ່ວນນ້ອຍ ນ້ອຍສຸດທີ່ເຂົາຈະເອົາລົດມາຈາກພີ່ນ້ອງເພື່ອນບ້ານ ຫຼືວ່າເພິ່ນຊິເອົາລົດຈາກໄທມາຂາຍຢູ່ລາວ ຢູ່ບ້ານເຮົາ ສ່ວນນ້ອຍຈະມີແຕ່ທາງພາກເໜືອ ພາກກາງເນາະ ພາກເໜືອພາກກາງຈະມີລົດ ບໍ່ວ່າຈະລົດຈັກກະຍານຍົນ ແລ້ວກະລົດໄຖ ລົດໃຫຍ່ ກະຢ່າງເຊັ່ນລົດວີໂກ້ ຮຸນໄດ ກະຊິປະມານນີ້ເນາະ ທາງນັ້ນກະມີຂາຍຫຼາຍເນາະ. ກະຊື້ມາກະສອງ ແລ້ວກະໄຖຂາດນີ້ແມ່ນຊິໄດ້ຈອດແລ້ວ ຂາດເນາະ ຂາດໜ້າແມ່ນໄດ້ຈອດແລ້ວ ແລ້ວກະໄຖນີ້ແມ່ນເຮົາປ່ຽນທັງລູກປືນ ແລ້ວກະປ່ຽນຄໍມັນໃໝ່ ແລ້ວກະໃບໄຖມັນຫັ້ນ ເຮົາໄດ້ປ່ຽນໃໝ່ພີ່ນ້ອງເອີຍ. ອັນນີ້ເຮົາໄດ້ ອັນນີ້ ທາງນີ້ ໂຕນີ້ເຮົາໄດ້ຊື້ມາໃໝ່ ໂຕນີ້ຊື້ມາຕອນນັ້ນກະພີ່ນ້ອງຊິໄດ້ເຫັນ ຜູ້ບາງຄົນທີ່ຕິດຕາມໃນຄລິບເກົ່າກະຊິໄດ້ເຫັນໂຕນີ້ເນາະ ຜູ້ FC ຜູ້ບາງທ່ານຊິໄດ້ເຫັນຕອນບ່າວເງິນຊື້ໂຕນີ້ ໂຕນີ້ກະຄູ່ໜຶ່ງຕົກຢູ່ລ້ານປາຍ ຄູ່ໜຶ່ງຕົກຢູ່ລ້ານປາຍ. ສ່ວນຢາງໃນນີ້ຕັ້ງແຕ່ຊື້ມາບໍ່ທັນໄດ້ປ່ຽນຢາງໃໝ່ນຳເຂົາເລີຍເນາະ. ແລ້ວກະສາເຫດທີ່ບ່າວເງິນມາຊື້ໂຕນີ້ ເພາະວ່າໂຕເກົ່ານີ້ມັນບໍ່ຖືກຮູກັບຮູນັອດໂຕນີ້. ຖ້າວ່າ FC ວ່າເປັນຫຍັງບໍ່ເຈາະຮູໃໝ່ ໃນຊິເຈາະຮູໃໝ່ກະມັນ ອັນນີ້ ມັນບໍ່ມີແນວເຈາະ ກໍເລີຍວ່າຕັດສິນໃຈຊື້ໂຕໃໝ່ເລີຍ ແລ້ວໂຕເກົ່າຫັ້ນມັນແຕກຫຼາຍ. ແລ້ວກະຊິມາເບິ່ງ ຕິດເບິ່ງ ລອງເບິ່ງເນາະ ດົນເຕີບ ແລ້ວກະປະແຈ ອັນນີ້ກະຊິປະມານນີ້ ວ່າມັນໝູນໄດ້ດີບໍ່ ກະເຮົາມາຕິດຕາມເບິ່ງນຳກັນ. ດຽວທາງນີ້ເພິ່ນ ທາງພຸ້ນຈະ ເດ້ແມ່ລາວເມືອເລີຍ. ເອົາ ດຽວຊິມາສະຕາດເຄື່ອງລອງເບິ່ງເນາະ. ແລະກັບໂຕນີ້ເຮົາບໍ່ທັນໄດ້ປ່ຽນນີ້ ລໍ້ຊໍໂຕນີ້ ໂຕນີ້ເວລາເຮົາຕິດເຮົາຫຍັງ ມັນກະຕ້ອງເອົາລົງນະ ຄັນບໍ່ເອົາລົງມັນກະບໍ່ລົງ. ອັນນີ້ມັນຕ້ອງໄດ້ລົງຄືນ ຕ້ອງໄດ້ລົງຄືນອັນນີ້. ດຽວຊິຕິດສະຕາດລອງເບິ່ງເນາະ ໃຫ້ FC ໄດ້ເບິ່ງວ່າມັນໃຊ້ສຽງ. ໂອ້ ມັນຢາກເປີດເວີຍ ເພາະວ່າສຽງນີ້ມັນກະ ທາງນີ້ຕິຈະຢູ່ ປິດກ້ອງໃຫ້ກັນແນະນຳເລີຍ. ປິດກ້ອງ ປິດທີ່ສອງ. ບໍ່ງຽບ ມັນບໍ່ນິ່ມຄືກັບລົດທີ່ມັນຍັງໃໝ່. ອັນນີ້ມັນດັງຫຼາຍບ່ອນຢູ່ ມັນດັງຫຼາຍບ່ອນ ແຕ່ວ່າບໍ່ເງິນນະ ຕອນເຮັດມັນພິກມັນຂວ້ຳນີ້ ໂຕນີ້ນ້ຳມັນນີ້ແມ່ນຖ້ວມເບິດ ອອກທົ່ວເລີຍ ທົ່ວເຄື່ອງຈັກເນາະ ນ້ຳມັນອອກທົ່ວເຄື່ອງຈັກເລີຍ. ຕອນເຮັດມັນພິກຂວ້ຳຕອນນັ້ນເນາະ ກະ ໂອ້ ກະ FC ບາງທ່ານວ່າເປັນຫຍັງບໍ່ເງິນຄືບໍ່ຊື້ຄັນໃໝ່ເລີຍ ຫຼືວ່າເອົາລົດຄັນໃໝ່. ບໍ່ເງິນກໍຄິດຢາກໄດ້ຢູ່ ແຕ່ວ່າງົບເຮົາມັນບໍ່ພໍເນາະ. ຕອນຫາເງິນຊື້ມາກໍໄດ້ແຕ່ສ່ຳນີ້ ກໍເລີຍວ່າຕັດສິນໃຈຊື້ເອົາສ່ຳນີ້ ເພາະມັນໃຊ້ງານໄດ້ ພໍໄດ້ໃຊ້ງານ ແກ່ຟືນໄຖນາ ຄັນບໍ່ ອັນນີ້ກໍແກ່ເຂົ້າມາແຕ່ນາ ພີ່ນ້ອງເອີຍເນາະ. ກະຊິປະມານນີ້ພີ່ນ້ອງ ມືສອງຈາກຝັ່ງໄທ ລອງຕິດຕາມເບິ່ງນຳກັນເດີພີ່ນ້ອງ ເພາະວ່າເຮົາກໍບໍ່ຮູ້ວ່າມັນຊິໃຊ້ງານອີກດົນສ່ຳໃດ. ປີນີ້ກໍຊິລຸຍນາເຕັມທີ່ອີກຄືເກົ່າ ກໍຊິໄດ້ປ່ຽນນ້ຳມັນເຄື່ອງໃໝ່ຢູ່ ແຕ່ວ່າກໍບໍ່ຮູ້ວ່າມັນຊິໃຊ້ງານໄດ້ດົນສ່ຳໃດ ປະມານປີ ຈັກປີ 2014 ບໍ່ ປີ 2024 25 ບໍ່ ບໍ່ເງິນຊື້ກໍເລີຍລືມນະ ໜ້າຈະແມ່ນ 2025 ໃຊ້ງານໄດ້ ກຳລັງໄດ້ປີໜຶ່ງ ສອງປີ ສອງກັບປີນີ້ ກໍຖືວ່າ 3 ປີຊິເຂົ້າມານີ້ ບໍ່ຮູ້ວ່າມັນຊິຫຼອນຫຼືບໍ່ ຕິດຕາມເບິ່ງນຳກັນພີ່ນ້ອງ. ແລະກະໝໍ້ນ້ຳນີ້ເຮົາບໍ່ໄດ້ໃສ່ນ້ຳຢາ ຄືເຂົາວ່າໝໍ້ຢາກັນສະໜິມບໍ່ ກັນຂີ້ໝ້ຽງບໍ່ ບໍ່ທັນໄດ້ໃສ່ຄືເຂົາເນາະ. ພີ່ນ້ອງທ່ານໃດມີຄວາມຄິດຄວາມເຫັນແນວໃດກະຄອມເມັນເຂົ້າມາໃຫ້ຄວາມຄິດເຫັນນຳແດ່ພີ່ນ້ອງ ແລະກະບໍ່ເງິນຊິປັບນຳໄປໃຊ້ ເພາະວ່າ FC ຫຼາຍຄົນກະມີຄວາມຮູ້ຫຼາຍແດ່ ແລ້ວກະເຄີຍໃຊ້ມາກ່ອນແດ່ ເຮົາກະມືໃໝ່ຫັດໃຊ້ເນາະ ກະເຄີຍໃຊ້ແຕ່ນຳພໍ່ນຳແມ່ ແຕ່ກ່ອນນີ້ກະເປັນລົດອີກແບບໜຶ່ງ ແຕ່ວ່າກະລົດໄຖຄືກັນ ແຕ່ວ່າຈະບໍ່ແມ່ນຈັກລຸ້ນນີ້ ໂຕນັ້ນມັນເປັນຈັກໂກເຣນໂບ ໂຕຄັນນັ້ນເນາະ. ແຕ່ວ່າອັນນີ້ກະເກຍນີ້ກະແມ່ນໄດ້ສ້ອມເບິດ ຈອດເບິດແລ້ວພີ່ນ້ອງ ປີນີ້ກະຊິເຊັກກ່ອນ ແລ້ວຈັ່ງຊິເອົາເມືອນາ ຄັນບໍ່ຊັ້ນແຫຼະບໍ່ໄຫວ ເພາະວ່າເຮົາຄັນໄດ້ເອົາເມືອນາແລ້ວມັນສ້ອມຍາກເນາະ. ເອົາ ຂໍຂອບຄຸນຂອບໃຈພີ່ນ້ອງທີ່ເຂົ້າມາເບິ່ງມາຊົມເນາະ ໃນຄຳຄິດຄຳເຫັນທຸກໆທ່ານ ກໍຂໍໃຫ້ຢູ່ດີມີແຮງ ລ່ຳລວຍເບິດສູ່ຄູ່ສູ່ຄົນພີ່ນ້ອງ ຂອບໃຈຫຼາຍໆ.